ນອນເອິກເລກເອິກລາກລະພີ່ເຈົ້າ. ຊຸດງາມແທ້ລູກ. ໂດຍ. ໃຜຊື້ມາໃຫ້? ຫຶ? ໃຜຊື້ຊຸດມາໃຫ້? ນ້ອງອີ. ນ້ອງອີໄປລອຍເດ້ ພີ່ນ້ອງເອີຍ. ທາຍສະບາຍດີ ແລະ ສະຫວັດດີກັນຍາມບ່າຍໆ ພີ່ນ້ອງເອີຍ. ກໍໄດ້ ມື້ນີ້ກໍຄ່ອນຂ້າງກະເຢັນໆແດ່ ພີ່ນ້ອງເອີຍ. ກໍໄດ້ລົມພັດວີໆໆ ມື້ນີ້ກໍໄດ້ລົມແຮງເນາະ. ມື້ນີ້ບ່າວແກ້ວກໍມາບ້ານນ້ອງເດັກກຳພ້າຄືເກົ່າ ພີ່ນ້ອງເອີຍ. ກໍມາເບິ່ງເຮືອນຊານເພິ່ນ ແລ້ວກໍມາເບິ່ງງານເນາະ ພີ່ນ້ອງເອີຍ. ກໍໄດ້ ແລ້ວກໍທາງພໍ່ຊ່າງນີ້ແຫຼະ ພີ່ນ້ອງເອີຍ. ກໍໄດ້ ເຮົາກໍມາເບິ່ງເພິ່ນກໍ່ຮອດໃສຮອດໃສກໍຍັງບໍ່ຮູ້ເນາະ ພີ່ນ້ອງເອີຍ. ກໍໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ ເຮືອນເພິ່ນກໍໄດ້ ເຮືອນຕັ້ງມື້ວານນີ້ ພີ່ນ້ອງເອີຍ ກໍມີບັນຫາເສົາລົ້ມ ພີ່ນ້ອງເອີຍ ແລ້ວກໍລົ້ມທັບ ແລ້ວກະຄົນບໍ່ເປັນຫຍັງ ພີ່ນ້ອງເອີຍ ເພາະວ່າຕອນພັກກິນເຂົ້າທ່ຽງ ພີ່ນ້ອງເອີຍ ກໍໄດ້ເນາະ. ໂອເຄເນາະ ພີ່ນ້ອງເອີຍ ກໍໄດ້ໄປເບິ່ງໄປຊົມໄປນຳກັນເນາະ ພີ່ນ້ອງ. ກະແດດ ຕອນແດດແຮງ ພີ່ນ້ອງເອີຍ ກໍໄດ້ ໄປໆ ພໍ່ແມ່ພີ່ນ້ອງເອີຍ ໄປເບິ່ງນຳກັນເນາະ. ກະທາງລຸ່ມບ່າວແກ້ວກໍ່ແລ້ວວານນີ້ ພີ່ນ້ອງເອີຍ ແອວມັນກໍໄດ້ ແຕ່ວ່າຍັງກໍ່ຍັງບໍ່ສຸດ ພີ່ນ້ອງເອີຍ ກໍໄດ້. ແລ້ວກະແດດແຮງ ພີ່ນ້ອງເອີຍ ກໍໄດ້. ໄປຫາພໍ່ຊ່າງກ່ອນ ເພິ່ນຢູ່ບໍ່? ເພິ່ນຈະກໍ່ລະເພິ່ນຄືຊິແມ່ນ ເພິ່ນຊິເພິ່ນຊິເທຄານທັບບາດນີ້ ພີ່ນ້ອງເອີຍ. ອັນນີ້ກໍ່ແອວມັນ ມາແລ້ວ ແລ້ວຈຶ່ງກໍ່ຂຶ້ນເທິງເລີຍ ພີ່ນ້ອງເອີຍ ກໍໄດ້. ໂອ້ ໄວເຕີບ ພີ່ນ້ອງເອີຍ ລວດເລັວເນາະ ລາວກໍໄດ້. ແລ້ວກໍບຸກໄປເລີຍ ພີ່ນ້ອງເອີຍ ດີໃຈນຳລາວເນາະ ພີ່ນ້ອງເອີຍ ກໍໄດ້ຍາດເນາະ. ກະເພາະວ່າທາງບ້ານນ້ອງອື່ນທາງຕັນກໍຍັງບໍ່ແລ້ວ ພີ່ນ້ອງເອີຍ. ກະລາວຮັບຢູ່ ລາວຮັບງານ ແຕ່ວ່າເພາະວ່າທາງພຸ້ນເຄື່ອງມາຮອດຊ້າ ແລ້ວກໍເລີຍລາວກໍ່ມີກ່ອນເນາະ ພີ່ນ້ອງເອີຍ. ແລ້ວກະມື້ອື່ນກໍຊິແມ່ນລາວຊິໄປພຸ້ນແຫຼະ ພີ່ນ້ອງເອີຍ ໄປເຮັດງານຢູ່ພຸ້ນເນາະ ພີ່ນ້ອງ ກໍໄດ້. ສະບາຍດີເດີ. ໂດຍ ໂດຍ. ກິນເອກະລາບາວອີກເນາະ ກິນໄດ້ເຊີຍ. ໃຜເອົາມາໃຫ້? ໃຜນອນນີ້? ບຸນທະວີບໍ່? ບຸນທະວີນອນລະເມື່ອຍບໍ່? ດູໂທລະສັບ. ສະບາຍດີລູກ. ໂດຍ. ຢູ່ຜູ້ດຽວບໍ່? ໂດຍ. ພໍ່ຊ່າງໄປໃສ? ຮະ? ລາວໄປພຸ້ນເດ້. ລາວໄປເຮືອນພຸ້ນບໍ່? ໂດຍ ລາວໄປຫຼິ້ນ. ລາວໄປຫຼິ້ນ. ກິນເຂົ້າແລງແລ້ວ ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງບໍ່ທັນກິນ. ຍັງບໍ່ທັນຢາກ. ໂອ້ ເນາະ ບ່າຍໂມງແລ້ວເດ້ນີ້ໄດ໋. ຍັງບໍ່ຢາກເນາະ. ເປັນຈັ່ງໃດມາຢູ່ກະພໍຢູ່ຢູ່ຕິ? ໂດຍ. ເປັນຈັ່ງໃດກະເຮັດແຫຼະ ມັນກະ ເຮົາກະແບບເຮັດງານນຳເພິ່ນກະຕັ້ງໃຈອົດທົນຫັ້ນແຫຼະ ເຮັດຈັ່ງໃດກໍໄດ້ ພໍໄດ້ມີເງິນໃຊ້ຫັ້ນແຫຼະ ເຈົ້າກໍໄດ້. ເພິ່ນໄປແຕ່ດົນແລ້ວບໍ່? ເຮົາກໍບໍ່ຮູ້ເດ້ ເຮົານອນເບິ່ງໂທລະສັບ. ນອນເບິ່ງໂທລະສັບ. ເບົາລີມາແລ້ວບໍ່? ຍັງ. ໂອ້ ໄດ້ກະເປົາງາມ ໃຜຊື້ມາໃຫ້? ອ້າຍພັດໄຊ. ພັດໄຊ. ໂດຍ. ລາວມາແຕ່ດົນແລ້ວບໍ່? ມາມື້ວານນີ້. ມື້ວານນີ້ບໍ່ ລາວຊື້ມາໃຫ້? ໂດຍ. ເຈັບສົບນະ ຂ້ອຍກໍໄດ້. ຈະມາກັບໃຜ? ມາຄົນດຽວ. ບອບບີ້ມາແລ້ວບໍ່? ຍັງ ອີບີຍັງບໍ່ມາ ອີບີ. ຄືຊິແມ່ນຢູ່ພຸ້ນ ຢູ່ ເຫັນລົງເຟສຢູ່ນຳນ້ອງສາຍຟ້າພຸ້ນແຫຼະ ລາວໄປພຸ້ນກ່ອນ. ຄິດວ່າແຕ່ເຈົ້າໄປພຸ້ນໃດ ບ້ານນ້ອງອຶ່ງ ບ້ານນ້ອງອຶ່ງນ້ອງຕັນ ອ້າຍກໍເລີຍແລ່ນລົດໄປພຸ້ນ ແລ້ວກໍບໍ່ເຫັນວ່າ. ເຄື່ອງມາແລ້ວບໍ່? ເຄື່ອງມາແຕ່ວານນີ້ເດ້ ອ້າຍມາແຈ້ງແລ້ວ ຄິດວ່າພໍ່ຊ່າງໄປ. ລາວ ຊິເທຄານນີ້ບໍ່? ໂດຍ ແລະຕອນແລງມັດເຫຼັກພຸ້ນລະວ່າ. ຕອນແລງມັດເຫຼັກເທ ໄປສຸມມັດເຫຼັກ ເຮົາຊິກໍ່ອີກກັບພໍ່ຊ່າງ. ຊິກໍ່ຕົວໃດອີກ? ເດ້ ຂ້າງນະ. ຂ້າງໃດຫຍັງ? ແລ້ວລະເດ້ນີ້. ແລ້ວລະບໍ່? ແລ້ວລະໄດ໋ ແອວສ່ຳນີ້ແຫຼະ ແອວມັນ. ຂ້າງຫັ້ນຍັງບໍ່ໄດ້ໃສ່ບໍ່? ຂ້າງນັ້ນບໍ່? ໂດຍ. ເອົາ ເສົາຍັງບໍ່ທັນຕັ້ງເດ້. ເຫຼັກ ມັດເຫຼັກເດ້. ມີແຕ່ມັດເຫຼັກໄວ້ ກະຕອກແບບໄວ້ ແລ້ວກະໄປພຸ້ນລະບັດນີ້ໄດ໋. ໂດຍ. ໄປເຮັດວຽກຢູ່ພຸ້ນ ມັນແລ້ວ ແລ້ວແຕ່ພຸ້ນລະແຄ່ແນ່ ມັນມີອີກງານໜຶ່ງເດ້ ງານນ້ອງແປງອີກເດ້ ຍັງຢູ່. ສຸກໄດ້ແລ້ວ ຢູ່ໃສ? ເອົ້າ ເຈົ້າວ່າມື້ກີ້. ຮະ? ເພື່ອນຫາ ເຂົາລືມແລ້ວ ໄປສຸກກ່ອນແລ້ວຊິໄປ. ເພື່ອນສາວກິກບໍ່? ເພື່ອນນ້ອງແປ້ງ. ອໍ ເພື່ອນນ້ອງແປ້ງພຸ້ນ. ຜູ້ຊ່າງໄປສົ່ງ. ຮູ້ຈັກບໍ່? ຜູ້ຊ່າງຮູ້ ລາວໄປເບິ່ງວຽກລາວຕອນ. ເຮົາບໍ່ຮູ້ເດ້. ແດດດີຫຼໍ. ແຂມ ຄືນນີ້ນອນຢູ່ພີ້ບໍ່? ບໍ່ ນອນຢູ່ພຸ້ນ. ນອນຢູ່ພຸ້ນ. ໂດຍ. ນອນເລັກໆ ເອກລາກລະພີ່ເຈົ້າ. ກິນເຂົ້າລະບໍ່? ກິນແລ້ວ. ກິນແລ້ວ. ເອີ້ນວ່າແຕງກົບບໍ່ຂີ້ລະ ແຕງກົບບໍ່ຂີ້ເລີຍ ຄົບເລີຍ. ອູ້ ມັນຍັງນ້ອຍ. ເອົາໄປສົ່ງໄປ. ຈັກໂຕລູກມັນນະ? ຍາວປອນ ເດັກມັນແດງ ເດັກມັນເລັກໃຫຍ່ເດ້. ຫຼິ້ນ ບໍ່ຫຼິ້ນເດີ ມັນຊິບໍ່ໃຫຍ່ຫາ. ນ້ອງອູ ນ້ອງອີໄປໃສ? ຫຶ? ຢູ່ຖຽງ ຢູ່ຖຽງ. ນ້ອງອີນີ້ບໍ່ຢາກອອກມາເລີຍເດ້ເນາະ. ຢ້ານຄົນຫຼາຍບໍ່ ຫຼືເປັນແນວໃດ? ຜູ້ໄປຢູ່ນຳແມ່ສຸກລະ. ເປັນໃດງານເຮົາ ກໍ່ເປັນຢູ່ບໍ່? ຫຶ? ບໍ່ເປັນ. ມາສົ່ງນະ. ອາບນ້ຳຢູ່ບໍ່? ອາບຢູ່. ອາບຢູ່. ໂດຍ. ຈັກມື້ແລ້ວບໍ່ໄດ້ອາບ? ຫຶ? ສອງມື້. ສອງມື້. ໂດຍ. ອາບຢູ່ແຕ່ບໍ່ໄດ້ອາບສອງມື້. ໂດຍ. ນ້າບ່າວກໍຍັງງົງເດ້ນີ້ ອາບຢູ່ແຕ່ບໍ່ໄດ້ອາບສອງມື້. ເປັນຈັ່ງໃດຄືບໍ່ຢາກອາບນ້ຳ? ມັນ ຫຶ? ເອີຍ ໄປນັ່ງໂລດ ນັ່ງຮຽງກັນ. ຕອນນີ້ກໍບໍ່ໄດ້ໜາວແລ້ວໃດ ມັນແດດແລ້ວ ອາບແດ່ເດີ ນ້ຳແດ່ເດີ. ໂດຍ. ເຄື່ອງກະຊັກແດ່ ເຫັນເຄື່ອງຄືອັນນ່າ ເປື້ອນແຫຼະ ເຈົ້າກໍໄດ້. ຈັ່ງນັ້ນກໍໄດ້ເຮືອນໃໝ່ແລ້ວ. ອົມ. ບໍ່ອົມພະຍາດເດ້. ອາບນ້ຳຊັກເຄື່ອງ ບ່ອນຕາກເຄື່ອງ ນ້າບ່າວກໍເຮັດໃຫ້ແລ້ວ ຄືບໍ່ເຫັນຕາກ ຄືບໍ່ເຫັນເຄື່ອງຈັກໂຕເລີຍດຽວນີ້. ບໍ່ແມ່ນນຸ່ງແລ້ວກໍຖິ້ມ ຖິ້ມບໍ່? ປີໜ້າທາງໃດນີ້ ທາງພຸ້ນບໍ່? ເມືອບ້ານ. ເມືອບ້ານ. ເຮືອນນີ້ຊິເມືອບ້ານ. ເຈົ້າອາບນ້ຳຢູ່ບໍ່? ຮະ? ຮະ? ຈັກມື້ແລ້ວບໍ່ໄດ້ອາບບໍ່? ໂອ້ ບໍ່ຮູ້. ສະແດງວ່າບໍ່ອາບເລີຍເນາະ ຄັນບໍ່ຮູ້. ໂອ້ ພີ່ນ້ອງເອີຍ ອາບນ້ຳສະຜົມ. ສົ່ງໃຫ້ແມ່ ແມ່ເອົາມາໜ່ອຍ. ມາສົ່ງ ມາສົ່ງ ມັນແດດແລ້ວຫະ ຢ່າອູ້ມມັນຫຼາຍ. ໂອ້ຍ ແດດເດ້ ຮ້ອນ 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 ຮ້ອນ. ໄປ ພານ້າບ່າວໄປເບິ່ງເຮືອນເຮົາໄປ. ໄປ. ມັດເຫຼັກເປັນຢູ່ບໍ່? ຮະ? ມັດເຫຼັກ. ແມ່ນ ມັດເຫຼັກມື້ແລງ. ກະວ່າມັດໄດ້ຢູ່ບໍ່? ມັດເປັນຢູ່ບໍ່? ມີຫຍັງກະແອບເບິ່ງເພິ່ນອັນນ່າ ມັດ ແລ້ວກະມັດຊ່ອຍເພິ່ນເດີ ເລັກນ້ອຍ ພໍໄດ້ເຈົ້າຮູ້ຈັກຫັ້ນນະ ເຮັດວຽກ. ໃຫ້ມັນແລ້ວໄວໄດ໋ ບໍ່ມີເຮືອນຢູ່ເດ້ ເຈົ້າກໍໄດ້ ເບິ່ງເຮືອນນັ້ນກະລົມທັບແຫຼະ. ເຮືອນຂອງຄົນຫັ້ນແຫຼະ ເຮືອນເປັນຂອງໃຜ? ໂອ້ ນຸ່ງຊຸດງາມແທ້ລູກ. ໃຜຊື້ມາໃຫ້? ຫຶ? ໃຜຊື້ຊຸດມາໃຫ້? ນ້ອງອີ. ເອີ ນ້ອງອີໄປລອຍເດ້ ພີ່ນ້ອງເອີຍ. ຍັງອີກ ຍັງ ໜຶ່ງ ສອງ ສາມ ສີ່ ຫ້າ ນ້ອງອາເດ້? ນີ້ນ້ອງປາ. ນ້ອງປາ. ເອີ ຫຼິ້ນຜູ້ດຽວ. ຜູ້ໃດເປັນໝໍລຳມື້ວານນີ້? ເຈົ້າບໍ່? ເຈົ້າບໍ່? ລຳໃຫ້ນ້າບ່າວຟັງເບິ່ງດູ. ລຳວ່າ ເຈົ້າລຳແນວໃດວານນີ້ນະ? ຫຶ? ເຈົ້າຮ້ອງເພງຫຼືເຈົ້າລຳວານນີ້? ຄືວ່າມ່ວນຢູ່. ລຳໃຫ້ນ້າບ່າວຟັງເບິ່ງດູ. ຊິເອົາເງິນໃຫ້ນີ້ໄປ. ຈື່ຢູ່ບໍ່? ຈື່ຢູ່. ຈື່ກໍລຳເບິ່ງດູ. ລຳໃຫ້ຟັງເບິ່ງດູ. ຮະ. ນ້ອງອີຄົນງາມ ປ່ອຍລອຍຢູ່ ໄດ້ກະໂປງງາມເນາະ. ຄືຫຍັງນີ້? ຄືຈີນເນາະ. ຂຸດອີຫຍັງນີ້? ຂຸດຂຸມຫຍັງ? ຂຸມໝໍ້ ຊິກ້ອຍປູນໃສ່. ໂອ້ ຂຸດຂຸມບ່ອນຊິປ່ອຍປູນ. ແດດບໍ່? ແດດເນາະ. ວາງນີ້ແຫຼະ ກໍ່ວານນີ້ພີ່ນ້ອງເອີຍ ວາງນ້ອງໆຢູ່ນີ້ແຫຼະ ບ່າວແກ້ວກໍໄດ້ກໍ່ຂຶ້ນສອງອັນນະ ແລ້ວກໍຢາ ເພາະວ່າມັນຄ່ຳ ບ່າວແກ້ວກໍກັບກ່ອນ. ພີ່ນ້ອງເອີຍ ໄປເຂົ້າຮົ່ມບາດນີ້ ໄປ ໄປຢູ່ຮົ່ມໄປ. ນ້າບ່າວກໍແດດແລ້ວເດ້ນີ້. ນີ້ມານັ່ງຢູ່ຮົ່ມກະພີ້ ມັນຈັ່ງບໍ່ອັນນັ້ນ ມັນຈັ່ງເຢັນ. ບໍ່ທັນນະ. ເຄີຍກິນຢູ່ບໍ່ ເອັມຮ້ອຍ? ເອັມຮ້ອຍ ບໍ່ເຄີຍ. ຄັນບໍ່ເຄີຍ ນ້າບ່າວບໍ່ໃຫ້ເດີ. ນ້າບ່າວຍັງຊິລົງດົງເຫັນ ຈັກໜ່ອຍມາໃໝ່ ຊິຊື້ອັນນ່າມາໃຫ້ ເຂົ້າໜົມ. ໄປ. ເອົາ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຊິໄດ້ຂໍໂຕເດີນທາງ ພີ່ນ້ອງເອີຍ. ຍັງ ບ່າວແກ້ວຊິໄປດົງເຫັນ ພີ່ນ້ອງເອີຍ ກໍໄດ້ພັກຜ່ອນ ໄປຫາກິນເຂົ້າກິນນ້ຳສາກ່ອນ ພີ່ນ້ອງເອີຍ ກໍໄດ້ ກໍຍັງຊິເດີນທາງໄປ ມັນໄກແດ່ ພີ່ນ້ອງເອີຍ ກໍໄດ້. ມື້ແລງຈັ່ງພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງເອີຍ. ບ່າວແກ້ວຍັງມາຫານ້ອງໆອີກເທື່ອໜຶ່ງເນາະ ຍັງຊິຊື້ຂະໜົມມາຕ້ອນອີກ ພໍ່ແມ່ພີ່ນ້ອງເອີຍ. ດຽວນີ້ກໍຊື້ເອັມຮ້ອຍ ເອັມຮ້ອຍ ແຕ່ກະບໍ່ໄດ້ໃຫ້ເນາະ ພີ່ນ້ອງເອີຍ ເພາະວ່າມັນກະເປັນແນວອັດລົມ ພີ່ນ້ອງເອີຍ. ນ້ອງໆເພິ່ນກໍກິນບໍ່ໄດ້ວ່າຊັ້ນກໍໄດ້ ແຕ່ບ່າວແກ້ວກໍຊື້ເປັນຂະໜົມຂະໜົມມາໃຫ້ ມາຕ້ອນເພິ່ນ ພີ່ນ້ອງເອີຍ ກໍໄດ້. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງເດີ. ໃສ່ໄປໃສ່ ມີຄົນຮັກຄົນແພງເດີ ພໍ່ແມ່ພີ່ນ້ອງ. ເອົາ ຂໍຂອບໃຈທາງບ່າວແກ້ວກໍໄດ້.